ເກີດເຫດບັ້ງໄຟແຕກໃສ່ຄົນເສຍຊີວິດຄາທີ່ໜຶ່ງຄົນ ເປັນເພດຊາຍອາຍຸປະມານ 20 ປາຍປີ ກາຍເປັນເຫດສະເທືອນຂວັນສັງຄົມໃນປັດຈຸບັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເປັນເຫດສະເທືອນຂວັນທີ່ຫຼາຍຄົນໜ້າຈະໄດ້ເຫັນໃນພາບໂຊຊຽວໃນປັດຈຸບັນ, ເຊິ່ງວ່າກຳລັງໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍ, ກໍຄືພາບເຫດການບັ້ງໄຟແຕກໃສ່ຄົນເສຍຊີວິດຄາທີ່ໜຶ່ງຄົນ ເປັນເພດຊາຍອາຍຸຢູ່ລະຫວ່າງ 20 ປາຍປີ, ກາຍເປັນພາບສະເທືອນຂວັນສັງຄົມໃນປັດຈຸບັນ, ເຊິ່ງວ່າເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບສັ້ນນຳກັນກ່ອນ. ໂອ້ ຄືນັ້ນ ເຂົາຈັບຈູດບໍ່? ຈູດເອົາຜູ້ລົງໃສ່ພື້ນເລີຍ ຈູດແລ້ວ ເບືອມັນບໍ່ຊິບໍ່ແຕກແລ້ວ. ເຫດການແມ່ນເກີດຂຶ້ນໃນເວລາ 16 ໂມງ 30 ນາທີ ຂອງວັນທີ 14 ເດືອນ 3 ປີ 2026 ມູນນິທິພົມມະເທບສະຫວັນນະເຂດ ໄດ້ຮັບແຈ້ງບັ້ງໄຟແຕກໃສ່ຄົນເສຍຊີວິດຄາທີ່ໜຶ່ງຄົນ ຢູ່ງານບຸນບັ້ງໄຟທີ່ບ້ານໂພນສູງ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ລາຍງານເບື້ອງຕົ້ນ, ສາເຫດການເສຍຊີວິດຂອງຊາຍໜຸ່ມເກີດຈາກບັ້ງໄຟຂະໜາດໃຫຍ່ແຕກໃສ່ໃນຂະນະທີ່ກຳລັງຈູດ. ອາການບາດເຈັບທີ່ພົບໃນຮ່າງຂອງຜູ້ທີ່ວ່າເສຍຊີວິດ ແມ່ນກະໂຫຼກຫົວແຕກຮຸນແຮງ, ແຂນທັງສອງຂ້າງແມ່ນຂາດອອກຈາກຮ່າງກາຍ. ຫຼັງເກີດເຫດ, ຊາຍໜຸ່ມຄົນດັ່ງກ່າວເສຍຊີວິດຄາທີ່ທັນທີ, ເຊິ່ງກາຍເປັນພາບສະເທືອນຂວັນຢ່າງຮຸນແຮງສຳລັບຜູ້ທີ່ວ່າເຫັນເຫດການ, ເພາະໃນເວລານັ້ນມີຜູ້ຊົມຈຳນວນຫຼາຍທີ່ກຳລັງຮ່ວມຊົມການຈູດບັ້ງໄຟ. ຫຼັງເກີດເຫດ, ຫຼາຍຄົນພະຍາຍາມທີ່ຈະຊ່ວຍເຫຼືອຜູ້ເຄາະຮ້າຍ, ແຕ່ວ່າເຮັດຫຍັງບໍ່ໄດ້ແລ້ວ, ເນື່ອງຈາກຮ່າງກາຍຂອງຜູ້ເຄາະຮ້າຍຖືກທຳລາຍໄປເກີນກວ່າ 50 ເປີເຊັນ. ຫຼັງຈາກນັ້ນ, ຄົນທີ່ວ່າເຫັນເຫດການກໍໄດ້ໂທແຈ້ງມູນນິທິພົມມະເທບສະຫວັນນະເຂດ ໃຫ້ເຂົ້າໄປກວດສອບເຫດ ແລະ ກະເກັບກູ້ຮ່າງກາຍຂອງຜູ້ທີ່ວ່າຖືກເຄາະຮ້າຍອອກຈາກສະຖານທີ່ເກີດເຫດທັນທີ ແລະ ສົ່ງມອບຮ່າງຂອງຜູ້ທີ່ວ່າເສຍຊີວິດໃຫ້ກັບຄອບຄົວ ເພື່ອໄປເຮັດພິທີທາງສາສະໜາຕໍ່ໄປ. ຫຼັງຈາກພາບເຫດການດັ່ງກ່າວຖືກເຜີຍແຜ່ລົງໃນໂລກໂຊຊຽວຂອງລາວ ແມ່ນໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍ, ກາຍເປັນຂ່າວສະເທືອນຂວັນສັງຄົມທີ່ຫຼາຍໆຄົນບໍ່ກ້າທີ່ຈະເບິ່ງຮູບຂອງຜູ້ເຄາະຮ້າຍ ເພາະມັນຮຸນແຮງ ແລະ ກໍຈະກາຍເປັນພາບຕິດຕາໄປອີກນານແສນນານ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືເຫດການທີ່ເກີດຂຶ້ນກໍຄ່ອນຂ້າງທີ່ຈະຮຸນແຮງ, ຫຼາຍຄົນອາດຈະໄດ້ເຫັນພາບທີ່ຖືກເຜີຍແຜ່ໃນໂຊຊຽວຂອງລາວໃນປັດຈຸບັນ. ຈັ່ງໃດກໍຕາມ, ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດດ້ວຍ. ຊາບວ່າຊາຍໜຸ່ມຜູ້ເຄາະຮ້າຍຍັງເປັນໄວລຸ້ນປະມານ 20 ປາຍປີ, ແຖມເປັນບຸກຄົນທີ່ໜ້າຕາດີ, ເບິ່ງຈາກຮູບກໍຖືວ່າເປັນຄົນຫຼໍ່ຄົນໜຶ່ງ. ໃຫ້ເບິ່ງເລື່ອງນີ້ເປັນອຸທາຫອນສອນໃຈສຳລັບໄວລຸ້ນຫຼາຍໆຄົນ ວ່າຄວາມປະໝາດນີ້ມັນເປັນບໍ່ເກີດຂອງຄວາມຫາຍະນະ. ຊ່ວງນີ້ກຳລັງກ້າວເຂົ້າສູ່ຊ່ວງຂອງງານບຸນບັ້ງໄຟ, ແຕ່ລະຂົງເຂດກໍຈະມີການຈັດງານຕາມປະເພນີ. ສິ່ງທີ່ມັກເຫັນໃນງານບຸນບັ້ງໄຟກໍຄືຄວາມປະໝາດຂອງຄົນທີ່ວ່າຂຶ້ນໄປຈູດ, ມັກຂຶ້ນໄປນັ່ງຈູດບັ້ງໄຟຢູ່ເທິງຫ້າງ, ຈູດແລ້ວກະນັ່ງໃນຈຸດທີ່ບັ້ງໄຟມັນກຳລັງຈະຂຶ້ນ, ກໍຄືເວລາຈູດແລ້ວກໍບໍ່ລົງມາຈາກຫ້າງ, ກໍຄືນັ່ງເຝົ້າບັ້ງໄຟໃນຂະນະທີ່ກຳລັງບັ້ງໄຟຂຶ້ນ. ເຊິ່ງເປັນພຶດຕິກຳທີ່ສ່ຽງອັນຕະລາຍເຖິງຊີວິດ, ຜ່ານມາກໍມີປະສົບການໃຫ້ເຫັນອອກມາເລື້ອຍໆ. ດຽວເຮົາຈະໃຫ້ທ່ານຜູ້ຊົມໄປຊົມພາບເຫດການທີ່ມັນເກີດຂຶ້ນໃນວັນເກີດເຫດຕົວຈິງ, ດຽວໄປເບິ່ງນຳກັນ. ກຸ່ມບ້ານຊອກ ກຸ່ມ 8 ເຈົ້າ ເພິ່ນກໍມາຮອດມາຫຍັງຊັນນະສູດແລ້ວ, ແຕ່ວ່າທາງຍາດຕິພີ່ນ້ອງເພິ່ນບໍ່ໄດ້ຕິດໃຈເອົາຄວາມອີ່ຫຍັງ, ມັນເປັນການເລີນເລີ້ ການປະໝາດຂອງຜູ້ເສຍຊີວິດເອງເຈົ້າ. ບັ້ງໄຟແຕກເດີເຈົ້າເດີ ຄົນເສຍຊີວິດຢູ່ບຸນບັ້ງໄຟ ບຸນບັ້ງໄຟບ້ານໂພນສູງ. ຕ້ອງສະແດງຄວາມເສຍໃຈນຳຄອບຄົວເພິ່ນຫຼາຍໆ. ຕອນນີ້ກູ້ໄພກໍມາຮອດແລ້ວເຈົ້າ, ເພິ່ນກໍກະກຽມມ້ຽນສົບມ້ຽນຄາບເຈົ້າ. ຢ່າຮຸມເພິ່ນຫຼາຍເດີ, ຢ່າຮຸມເພິ່ນຫຼາຍເດີ, ໃຫ້ເຈົ້າໜ້າທີ່ເພິ່ນໄດ້ເຮັດວຽກນະ. ຫຍັບອອກມາ, ຫຍັບອອກມາ. ອີ່ຕົນເນາະເຈົ້າເນາະ, ຖືກລູກຫຼານໃຜກໍບໍ່ດີເຈົ້າ. ກໍຊິເປັນຄົນຮູ້ຈັກ. ໄວເຂົ້າໄປ. ໄວລຸ້ນເຈົ້າ ອາຍຸຈະປະມານ 23 24 25 ປີນີ້ແຫຼະເຈົ້າ. ໂອ້ ນະ ສະແດງຄວາມເສຍໃຈນຳເດີ ແມ່ດອງເດີ. ເພິ່ນນັ່ງຢູ່ໃສນີ້ນະ? ເດ້ ບັ້ງໄຟນະ ເດ້ ໂຕນີ້ມັນເປັນບັ້ງປະດິດນີ້ເດ້ ນີ້ ໂຕນີ້ນີ້ ມັນເຮັດເອງມັນລະຫວາ? ບໍ່ຮູ້ ໂຕນີ້ກໍເອື້ອຍກໍຫາກໍມາຄືກັນ ມາແລ້ວກໍມາເຫັນເຫດການ. ເຮັດເອງ ເຮັດເອງ ຈູດເອງ. ຕອນນີ້ທາງເຈົ້າໜ້າທີ່ກູ້ໄພເນາະ ເພິ່ນກໍກຳລັງປະຕິບັດໜ້າທີ່. ຄົນບ້ານໂພນສູງເຈົ້າ ຄົນບ້ານຍາງສູງນີ້ແຫຼະ. ບໍ່ໄລຟ໌ສົດກໍໄລຟ໌ໃຫ້ມີຈັນຍາບັນ ໃຫ້ເຫັນແຕ່ຮູບລາວຊື່ໆ ບໍ່ຕ້ອງໄປຖ່າຍໜ້າລາວ ບ່ອນທີ່ວ່າມັນອັນນັ້ນ ມີແຕ່ຜູ້ດຽວເຈົ້າ. ແມ່ນ ຂໍອະນຸຍາດບັດໜຶ່ງ. ເກີດເຫດເດີເຈົ້າເດີ ຄົນເສຍຊີວິດຢູ່ທາງບ້ານໂພນສູງ ຢູ່ບຸນບັ້ງໄຟ ບ້ານໂພນສູງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເຈົ້າ. ເປັນໄວລຸ້ນເພດຊາຍ ອາຍຸຈະປະມານບໍ່ເກີນ 25 ປີລະ 23 24 25 ປີນີ້ແຫຼະເຈົ້າ. ແລະສາເຫດເນາະ ຈາກການເສຍຊີວິດກໍຄືບັ້ງໄຟ ຫຼືວ່າບັ້ງພຸນີ້ແຫຼະ ຕາມການບອກເລົ່າຂອງເພິ່ນແມ່ນ ເພິ່ນເອົາມາຈູດບັ້ງໄຟ ຫຼືບັ້ງພຸທີ່ເພິ່ນປະດິດເອງນີ້ແຫຼະເຈົ້າ ມັນແຕກ ແລ້ວກໍເຮັດໃຫ້ຄົນເສຍຊີວິດໜຶ່ງຄົນ ກໍຄືຜູ້ກ່ຽວເອງເຈົ້າ. ແມ່ນໆ ເຈົ້າ ບ້ານໂພນສູງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ກໍຖືວ່າຍາດຕິພີ່ນ້ອງເພິ່ນກໍມາຮອດມາເຖິງແລ້ວເຈົ້າ ທາງເຈົ້າໜ້າທີ່ກູ້ໄພ ຫຼືວ່າເຈົ້າໜ້າທີ່ອຳນາດການປົກຄອງບ້ານ ກໍຖືວ່າມາຄົບໝົດແລ້ວຢູ່ນີ້ເນາະ. ແຕ່ວ່າເພິ່ນກໍຊິກະກຽມນຳສົບ ເພື່ອວ່າໄປທຳພິທີທາງສາສະໜາຕໍ່ເຈົ້າ. ຄາດກະວ່າໜ້າຈະເອົາໄປວັດນີ້ແຫຼະເຈົ້າ. ບັ້ງພຸເດີເຈົ້າເດີ ບັ້ງພຸ ຫຼືວ່າບັ້ງໄຟທີ່ຜູ້ກ່ຽວປະດິດມາເອງນະເຈົ້າ ມາຈູດແລ້ວມັນແຕກໃສ່ເຈົ້າ ກໍເຮັດໃຫ້ທາງອະໄວຍະວະສ່ວນເທິງເນາະ ຂາຫົວລົງມາຈາກຮອດແຖວເອິກແຖວເຂົ່າແຖວແຂນ ແລ້ວມັນກໍຊິເຮັດໃຫ້ໝຸ່ນແຫຼະເນາະ ເພາະວ່າແຮງດັນຂອງທາງບັ້ງໄຟ ຫຼືບັ້ງພຸຫັ້ນແຫຼະເຈົ້າ ເຮັດໃຫ້ຊິ້ນສ່ວນ ບາງຊິ້ນສ່ວນກໍກະເດັນແຈກກະຈາຍຢູ່ໃນບໍລິເວນນີ້ປະມານ 10-20 ແມັດ ເພາະວ່າເຫັນຍາດພີ່ນ້ອງເພິ່ນກໍໄປເກັບເອົາຊິ້ນສ່ວນໂຕທີ່ວ່າມັນໝຸ່ນມັນອີ່ຫຍັງຫັ້ນນະເຈົ້າ. ແມ່ນໆ ເຈົ້າ ບັ້ງໄຟ ບັ້ງໄຟທີ່ວ່າເພິ່ນປະດິດເອງຫັ້ນແຫຼະ ແຕ່ວ່າບາງຄົນກໍວ່າບັ້ງພຸ ຂ້າພະເຈົ້າກໍບໍ່ຮູ້ວ່າມັນຊິເປັນບັ້ງພຸຫຼືບັ້ງໄຟ ບັ້ງໃຫຍ່ໆແຫຼະເຈົ້າ ລັກສະນະແບບບັ້ງໄຟອັນທີ່ວ່າເພິ່ນເອົາໄປເຮັດບັ້ງໄຟແສນແຫຼະເຈົ້າ. ເພິ່ນຈູດແລ້ວມັນກໍແຕກ ມັນກໍຊິເປັນການເລີນເລີ ຫຼືວ່າການປະໝາດເນາະ ຂອງຜູ້ເສຍຊີວິດນັ້ນແຫຼະເຈົ້າ. ກໍບໍ່ວ່າກັນເນາະ ບໍ່ມີໃຜຢາກໃຫ້ມັນເກີດດອກເຈົ້າ ໃນເມື່ອວ່າມັນເກີດໄປແລ້ວ ມັນເປັນອຸບັດຕິເຫດຫຼັກໆ. ມີແຕ່ວ່ານີ້ແຫຼະເຈົ້າ ຝາກເຕືອນເນາະ ຝາກແຊກັນອອກໄປຫຼາຍໆ ກ່ຽວກັບການຫຼິ້ນບຸນປະເພນີບຸນບັ້ງໄຟນີ້ນະເຈົ້າ ຢາກໃຫ້ມີສະຕິຕື່ມເຈົ້າ. ບໍ່ແມ່ນຫຍັງ ຖ້າວ່າມັນເກີດຂຶ້ນມາແນວນີ້ ແລ້ວກໍຜູ້ທີ່ເສຍມົກເສຍໃຈເນາະ ຝາກເຖິງລູກຫຼານຫັ້ນແຫຼະເຈົ້າ. ໄວລຸ້ນທີ່ກຳລັງຄຶກຄະນອງເຈົ້າ ພາຍຫຼັງທີ່ວ່າມັນເກີດເຫດມາແນວນີ້ ກໍຄືພໍ່ແມ່ຍາດຕິພີ່ນ້ອງເຈົ້າ ທີ່ວ່າຈະເສຍໃຈຫັ້ນນະເຈົ້າ. ແມ່ນໆ ເຈົ້າ ກຳລັງເລີ່ມເນາະ ຕາມຂ້າພະເຈົ້າຄິດວ່າ ໜ້າຈະເປັນງານແລກຂອງທາງນະຄອນໄກສອນພົມວິຫານເນາະເຈົ້າເນາະ ສຳລັບປີນີ້. ຜ່ານມາກໍບໍ່ເຄີຍເກີດດອກເຈົ້າ ແຕ່ວ່າປີນີ້ເປັນປີທີ່ວ່າສະຫຼົດໃຈເນາະ ສຳລັບບຸນບັ້ງໄຟຂອງທາງບ້ານໂພນສູງ ວ່າເຮັດໃຫ້ຄົນເສຍຊີວິດເຈົ້າ. ກໍຕ້ອງສະແດງຄວາມເສຍໃຈເນາະ ທາງຄອບຄົວເພິ່ນຫຼາຍໆເຈົ້າ. ມັນບໍ່ມີໃຜຢາກໃຫ້ເກີດດອກເຈົ້າ. ອັນໃດກໍຢ່າເນາະ ມັນບໍ່ຄາດຄິດເນາະ. ຫຼັກໆກໍເວົ້າເລື່ອງວ່າ ການຫຼິ້ນບຸນປະເພນີຕ່າງໆນີ້ແຫຼະເຈົ້າ. ໂດຍສະເພາະກໍຄືບຸນບັ້ງໄຟນີ້ເນາະ ຄັນຫຼີກລ່ຽງໄດ້ກໍຢາກໃຫ້ມີສະຕິຕື່ມຫັ້ນແຫຼະເຈົ້າ. ເວົ້າເລື່ອງວ່າການຫຼິ້ນການຫຍັງຫັ້ນນະ ຄືແບບນີ້ແຫຼະ. ບາງຄົນກະກິນເຫຼົ້າເມົາສຸລາ ແລ້ວກໍມາຈູດບັ້ງຟອກບັ້ງໄຟ ກໍເຮັດໃຫ້ຂາດສະຕິຫັ້ນແຫຼະເຈົ້າ. ບັ້ງໄຟແຕກເດີເຈົ້າເດີ ບັ້ງໄຟແຕກໃສ່ຄົນ ເຮັດໃຫ້ເສຍຊີວິດໜຶ່ງຄົນ ເພດຊາຍເຈົ້າ ຢູ່ທາງບ້ານໂພນສູງ ນະຄອນໄກສອນ ພົມວິຫານ. ບັ້ງໄຟກໍຊິເປັນບັ້ງໄຟເພິ່ນປະດິດມາເອງແຫຼະເຈົ້າ ຈູດເອງປະດິດເອງເຈົ້າ. ອັນໃດກໍບໍ່ດີດອກເນາະ ກໍຍັງດີຍັງບຸນບ່ອນວ່າມີຜູ້ບາດເຈັບພຽງແຕ່ຜູ້ດຽວເຈົ້າ ເພາະວ່າແຮງດັນຂອງທາງບັ້ງໄຟເນາະ ມັນແຮງ ເຮັດໃຫ້ຊິ້ນສ່ວນຢູ່ທາງສ່ວນເທິງນະ ໂອ້ຍ ໝຸ່ນກະຈາຍແຖວນີ້. ກໍຍັງດີທີ່ວ່າບໍ່ມີຄົນບາດເຈັບຫຼາຍເນາະເຈົ້າເນາະ ເພາະວ່າລາວຈູດຄົນດຽວລາວເຈົ້າ. ຜູ້ດຽວເດີເຈົ້າເດີ ເສຍຊີວິດໜຶ່ງຄົນເຈົ້າ ເສຍຊີວິດໜຶ່ງຄົນ ເພດຊາຍ ອາຍຸໜ້າຈະປະມານ 23 24 ປີ ແລ້ວຕອນນີ້ຍາດຕິພີ່ນ້ອງເພິ່ນກໍ ໂອ້ຍ ໄຫ້ຮ້ອງທ້ອງແຕກຢູ່ເຈົ້າ ເຫັນແລ້ວກໍບັ່ນທອນໃຈເນາະເຈົ້າເນາະ ມັນບໍ່ມີໃຜຢາກໃຫ້ມັນເກີດດອກເຈົ້າ. ນະຄອນໄກສອນ ພົມວິຫານເຈົ້າ ແຂວງສະຫວັນນະເຂດເດີເຈົ້າເດີ. ຫຍັບໄປເບິ່ງໃກ້ໆບໍ່ເຈົ້າ ຫວ່າງກີ້ນີ້ກໍໄປເບິ່ງແລ້ວເຈົ້າ ໄປເບິ່ງໃກ້ ແຕ່ວ່າເຈົ້າໜ້າທີ່ເພິ່ນມາເຮັດວຽກ ແລ້ວເຮົາກໍບໍ່ຢາກເຂົ້າໄປສໍ້ເພິ່ນຫັ້ນນະ ວົນເພິ່ນເຈົ້າ ຈັ່ງໃດມັນຊິສັບສົນໃນການປະຕິບັດໜ້າທີ່ເພິ່ນ ເພິ່ນກໍເອົາຜ້າຂາວປົກໄວ້. ທາງເທິງບໍ່? ສະໝອງຄືຊິມັນໂປ່ງໄປໄກ ທົ່ວໝົດ ແຖວໝ່ອງເຮົາຢຽບມັນກໍຈັກ ບໍ່ຈັກຊິໄດ້ເກັບກໍບໍ່ຈັກ. ນີ້ເດ້ເຈົ້າ ບັ້ງໄຟທີ່ວ່າໂຕເພິ່ນຈູດບັ້ງພຸນະເຈົ້າ. ເຮັດເອງບໍ່ ຫຼືວ່າຈັ່ງໃດ? ບັ້ງໄຟນີ້ເຮັດເອງ ຈູດເອງ. ນີ້ເຈົ້າ ເປັນບັ້ງໂຕນີ້ແຫຼະເຈົ້າ ໂຕທີ່ມັນແຕກຫັ້ນນະເຈົ້າ. ຮອດຍາມມັນແລ້ວ ຮອດຍາມມັນແລ້ວເຈົ້າ. ຢູ່ບ້ານໂພນສູງເດີເຈົ້າເດີ ບຸນບັ້ງໄຟ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເຈົ້າ. ກໍບໍ່ຮູ້ວ່າຊິເປັນພຸຫຼືບັ້ງໄຟນີ້ແຫຼະເຈົ້າ ເບິ່ງນຳກັນນີ້ແຫຼະ ໂຕນີ້ແຫຼະນີ້ ໂຕທີ່ຂ້າພະເຈົ້າກຳລັງຊູມກ້ອງໃສ່ນີ້ ໂຕນີ້ແຫຼະ. ບາງຄົນກໍວ່າພຸເນາະ ຫຼືວ່າແນວໃດ ເພາະວ່າມັນເປັນການປະດິດຂອງຜູ້ກ່ຽວເອງເຈົ້າ. ເສຍຊີວິດເດີເຈົ້າເດີ ເພດຊາຍໜຶ່ງຄົນເຈົ້າ. ແມ່ນໆເຈົ້າ ຄົນເສຍຊີວິດແຫຼະ ເພິ່ນເອົາຜ້າຂາວປົກໄວ້ ເພາະວ່າທາງກູ້ໄພເພິ່ນມາຮອດມາເຖິງແລ້ວ ເພິ່ນກໍກຳລັງປະຕິບັດໜ້າທີ່ ເພິ່ນມີແຕ່ວ່າລໍຖ້າ ລໍຖ້ານຳເອົາສົບ ເພື່ອວ່າໄປທຳພິທີຕໍ່ທາງສາສະໜາເຈົ້າ. ຕາມຂ້າພະເຈົ້າຄາດກະວ່າໜ້າຈະເອົາໄປໄວ້ຢູ່ວັດ ຫຼືວ່າບາງເທື່ອເນາະ ເພິ່ນກໍຊິເອົາໄປເລີຍບໍ່ ຫຼືແນວໃດ ໄປສົ່ງເລີຍບໍ່ ກໍບໍ່ເຂົ້າໃຈ ບໍ່ຮູ້ນຳພີ່ນ້ອງເພິ່ນເລີຍໃດ ເພາະວ່າຊິ້ນສ່ວນທາງເທິງເນາະ ອະໄວຍະວະທາງດ້ານເທິງຈາກຫົວລົງມານະ ຕາມເພິ່ນເວົ້າເນາະວ່າກະໂຫຼກຫຍັງກໍໝຸ່ນໝົດເຈົ້າ ສະໝອງກໍອອກໝົດ. ເບິ່ງກ່ອນຄາວດຽວ. ບັ້ງພຸເນາະເຈົ້າເນາະ ເພິ່ນວ່າບັ້ງພຸ ກໍຄືຊິແມ່ນບັ້ງພຸເຈົ້າ ບັ້ງພຸຜູ້ກ່ຽວປະດິດເອງຫັ້ນແຫຼະເຈົ້າ. ບໍ່ ບັ້ງພຸເຈົ້າ ເພິ່ນເອົາມາຈູດໃກ້ຫ້າງບັ້ງໄຟນີ້ແຫຼະເຈົ້າ ບໍ່ແມ່ນບັ້ງໄຟເດີ ເປັນບັ້ງພຸທີ່ວ່າຜູ້ກ່ຽວປະດິດມາເອງ. ພໍໄດ້ຢາຈັກໜ່ອຍ. ບັ້ງພຸເຈົ້າ ບັ້ງພຸແຕກ ນີ້ນຳເພິ່ນຈັບຢູ່ຫັ້ນແຫຼະ ບັ້ງໂຕນີ້ແຫຼະ ແຕ່ມັນແຕກນະເຈົ້າ ບໍ່ແມ່ນບັ້ງໄຟ ແຕ່ວ່າມັນແຕກຢູ່ໃນງານບຸນບັ້ງໄຟເນາະ ເພິ່ນເອົາມາຈູດຮ່ວມກັບບັ້ງໄຟຫັ້ນແຫຼະເຈົ້າ. ເຮັດເອງ. ອາຍຸໜ້າຈະປະມານ 24 25 ປີນີ້ແຫຼະເຈົ້າ ຕາມການບອກເລົ່າຂອງເພິ່ນ. ແມ່ນ ແມ່ນ ບັ້ງພຸເດ້ເຈົ້າ ນີ້ບັ້ງໂຕນີ້ທີ່ມັນແຕກນີ້ເດ້ເຈົ້າ ນີ້ເພິ່ນຈັບຢູ່ນີ້. ມັນຈະຄືກັບແບບວ່າ ເຂົາຈະກີດກັບອັນນັ້ນຢູ່ບຸນບັ້ງໄຟແຕ່ລະເທື່ອນະ ເຂົາ ເຈົ້າ ເຈົ້າ ກໍຕ້ອງສະແດງຄວາມເສຍໃຈທາງຄອບຄົວເພິ່ນຫຼາຍໆເນາະເຈົ້າເນາະ ມັນບໍ່ມີໃຜຢາກໃຫ້ເກີດເຫດແນວນີ້ດອກເຈົ້າ. ບ້ານໂພນສູງເຈົ້າ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄວລຸ້ນເຈົ້າ ອາຍຸຈະປະມານ 20 ຫາ 25 ປີນີ້ແຫຼະເຈົ້າ. ປັນເພດຊາຍເຈົ້າ ເພດຊາຍ. ແຂວງສະຫວັນນະເຂດເດີເຈົ້າເດີ ນະຄອນໄກສອນ ແຂວງສະຫວັນນະເຂດ ບ້ານໂພນສູງເຈົ້າ. ມີແຕ່ວ່າລໍຖ້າເນາະ ພາຍຫຼັງທີ່ວ່າທາງເຈົ້າໜ້າທີ່ເພິ່ນມາຊັນນະສູດເນາະ ເອົາຄຳໃຫ້ການກ່ຽວກັບເຫດການທີ່ມັນເກີດຂຶ້ນເຈົ້າ. ແຕ່ວ່າກໍໜ້າຈະບໍ່ມີບັນຫາຫຍັງເນາະ ເພາະວ່າທາງຍາດຕິພີ່ນ້ອງເພິ່ນກໍແຈ້ງເອງວ່າເພິ່ນບໍ່ໄດ້ຕິດໃຈເອົາຄວາມຫຍັງ. ຫຼັກໆກໍເພິ່ນກໍບອກແລ້ວວ່າ ມັນເປັນການເລີນເລີ້ ການປະໝາດຂອງຜູ້ກ່ຽວເອງເຈົ້າ. ຄົນບ້ານໂພນສູງ ນະຄອນໄກສອນ ແຂວງສະຫວັນນະເຂດເດີເຈົ້າເດີ. ຕ້ອງສະແດງຄວາມເສຍໃຈນຳເນາະ. ສຳລັບມື້ນີ້ກໍເປັນບຸນບ້ານ ບຸນບັ້ງໄຟບ້ານໂພນສູງເນາະ. ຄາດກະວ່າໜ້າຈະເປັນມື້ທີ່ວ່າມ່ວນຊື່ນເຈົ້າ, ແຕ່ກັບມາເປັນມື້ທີ່ວ່າເສົ້າສະຫຼົດໃຈເນາະ ສຳລັບບຸນບັ້ງໄຟເນາະ. ເສົ້າສະຫຼົດໃຈທັງບ້ານລະເຈົ້າ ເພາະວ່າມັນເກີດເຫດຄົນເສຍຊີວິດແບບນີ້ ມັນກໍບໍ່ມີຜູ້ໃດຊິວ່າຢາກມີກະຈິດກະໃຈມ່ວນຊື່ນຕໍ່ດອກເຈົ້າ. ບັ້ງພຸແຕກໃສ່ເດີເຈົ້າເດີ ບັ້ງພຸແຕກໃສ່ເສຍຊີວິດຄາທີ່. ຢູ່ບ້ານໂພນສູງເຈົ້າ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດເຈົ້າ. ບັ້ງພຸແຕກໃສ່ເດີເຈົ້າເດີ ບັ້ງພຸແຕກໃສ່. ຂ້າພະເຈົ້າເອງເນາະ ຜູ້ມາເຫັນເຫດການນີ້ເນາະ ແຕ່ວ່າບໍ່ໄດ້ເຫັນຕອນມັນເກີດເຫດດອກເຈົ້າ. ມາເຫັນຢູ່ໃນສະພາບແບບນີ້ກໍຍັງສັ່ນຢູ່ເຈົ້າຕອນນີ້. ແຂນໜ້າຈະບໍ່ຂາດເຈົ້າ ແຕ່ວ່າສ່ວນຫົວເຈົ້າ ສ່ວນຫົວທີ່ວ່າໝຸ່ນເນາະ ເພິ່ນເວົ້າວ່າມັນໝຸ່ນໝົດເຈົ້າ ສະໝອກສະໝອງເຈົ້າ ຊິ້ນສ່ວນທັງຫົວຫັ້ນແຫຼະ ມັນພົ້ງແຕກກະຈາຍຢູ່ຂອບເຂດບໍລິເວນນີ້ເຈົ້າ. ບາງບ່ອນກໍພົ້ງໄປຮອດ 10 ຫາ 20 ແມັດ. ເຫັນຍາດຕິພີ່ນ້ອງເພິ່ນເລາະເກັບຊິ້ນສ່ວນກີ້ນີ້ເຈົ້າ. ບັ້ງພຸແຕກໃສ່ເດີເຈົ້າ ບັ້ງພຸແຕກຢູ່ທາງບ້ານໂພນສູງ ນະຄອນໄກສອນ ພົມວິຫານເຈົ້າ. ຄົນເສຍຊີວິດເພດຊາຍເຈົ້າ ອາຍຸຈະປະມານ 24 ຫາ 25 ປີນີ້ແຫຼະເຈົ້າ. ບັ້ງພຸແຕກເດີເຈົ້າເດີ ບັ້ງພຸແຕກທຸກຄົນເຈົ້າ. ກໍຊິມີບາງຄົນກໍຊິເຫັນເຫດການເນາະເຈົ້າເນາະ ເພາະວ່າມັນກໍຫຼາຍໆ ເພາະວ່າຄົນທີ່ວ່າມາໃນງານນີ້ເພິ່ນມາຈູດບັ້ງຟອກບັ້ງໄຟ ຫຼືວ່າຜູ້ທີ່ມາເບິ່ງມາຊົມບັ້ງໄຟຫັ້ນເຈົ້າ. ໄວລຸ້ນເພດຊາຍເຈົ້າ ອາຍຸປະມານ ແລະທີ່ຜ່ານໄປກໍຄືພາບເຫດການທີ່ເຮົາເອົາມານຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.